ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ເນາະ ມາພົບມາພໍ້ກັບບ່າວແພງ ກະເປັນບັນຍາກາດຍາມແລງພີ່ນ້ອງ, ກະເປັນເວລາຄ່ອຍຄ່ຳລົງແລງແລ້ວ ເພາະວ່າມື້ນີ້ເຮົາກະບໍ່ໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ຕອນເຊົ້າ ເພາະວ່າເຮົາຄາພາລະກິດເຮັດວຽກພີ່ນ້ອງ, ກະຄືເຮົາມາຫັກສາລີເຂົ້າໂພດພີ່ນ້ອງ, ກະຫຍຸ້ງຍາກກັບວຽກ ກະເລີຍບໍ່ທັນໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ຍາມເຊົ້າເນາະ ຕອນເຮັດວຽກ. ກະຕອນນີ້ກະເປັນເວລາຄ່ອຍຄ່ຳລົງແລງພີ່ນ້ອງ, ຕາເວັນກຳລັງຊິຕົກດິນ, ເຮົາກະຊິພາພີ່ນ້ອງເຮົາເບິ່ງເສັ້ນທາງເນາະພີ່ນ້ອງ, ເສັ້ນທາງທີ່ວ່າກ່ອນເຮົາຊິອອກຈາກສວນກັບໄປຮອດບ້ານ ຊິມີຄວາມຫຍຸ້ງຍາກ ຫຼືວ່າສະບາຍສ່ຳໃດ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ກ່ອນວ່າເຮົາຊິກັບບ້ານເນາະ ເຮົາກະຊິພາພີ່ນ້ອງເຮົາໄປເບິ່ງຜົນງານທີ່ວ່າເຮົາຫັກສາລີພາຍໃນມື້ນີ້ພີ່ນ້ອງ. ນີ້ສັງເກດເບິ່ງເນາະ ກະໃກ້ໆຊິເຕັມເລົ້າເຂົ້າໂພດຂອງເຮົາແລ້ວພີ່ນ້ອງນີ້, ກະອີກປະມານ 40 ຫຼືວ່າ 50 ເປົາ ກະໜ້າຊິເຕັມເລົ້າສາລີຂອງເຮົາແລ້ວພີ່ນ້ອງ. ກະປະມານສີ່ ຫຼືວ່າຫ້າຕົ້ນກວ່າເນາະ. ຄັນຫັກແລ້ວໝົດທັງສວນນີ້ກະ ແຕ່ລະປີກະໄດ້ປະມານຫົກເຈັດໂຕນເນາະ, ກະບໍ່ຮູ້ວ່າປີນີ້ຍັງຊິໄດ້ຄືເກົ່າບໍ່, ກະລໍຖ້າລຸ້ນເບິ່ງນຳກັນເນາະພີ່ນ້ອງ. ແລະກະຕອນນີ້ເນາະ ເຮົາກະຊິໄດ້ກະກຽມກັບບ້ານກັບເຮືອນພີ່ນ້ອງ. ກ່ອນຊິກັບບ້ານ ເນື່ອງຈາກມື້ນີ້ເນາະ ຝົນຕົກພີ່ນ້ອງ, ເຮົາກະຊິໄດ້ໃສ່ໂສ້ກັນລື່ນພີ່ນ້ອງ. ສັງເກດເບິ່ງເນາະ ລົດຈັກຂອງເຮົາເນາະ ຫຼືວ່າມໍເຕີໄຊ ເຮົາກະກະກຽມ ເພື່ອຊິໄດ້ກັບບ້ານກັບເຮືອນ ເນື່ອງຈາກເສັ້ນທາງທີ່ວ່າເຮົາໄປ ກ່ອນຊິມາຮອດສວນນີ້ກະ ປ້າ ໂຄດຫຍຸ້ງຍາກລຳບາກພີ່ນ້ອງ. ເຮົາກະຊິໄດ້ໃສ່ໂສ້ກັນລື່ນເນາະ ແລ້ວກະຊິໄດ້ກັບບ້ານ ໄປຮອດເສັ້ນທາງທີ່ວ່າເຮົາຊິກັບບ້ານນັ້ນ ຊິມີຄວາມຫຍຸ້ງຍາກລຳບາກສ່ຳໃດ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ເຮົາກະຊິໄດ້ກະກຽມກັບບ້ານກັບເຮືອນ ແລ້ວກະບ່ອນທີ່ວ່າຢູ່ເທິງຫັ້ນເນາະພີ່ນ້ອງ ເປັນບ່ອນທີ່ວ່າມີເສັ້ນທາງຄ່ອນຂ້າງຊັນຫຼາຍພີ່ນ້ອງ. ເຮົາກະຊິໄດ້ຂີ່ລົດຈັກພຽງແຕ່ຄົນດຽວເນາະ, ແຕ່ວ່າສອງຄົນມັນຂຶ້ນບໍ່ໄດ້ເນາະ, ຂະໜາດຄົນດຽວກະຍັງບໍ່ສາມາດຂຶ້ນໄດ້, ກະລໍຖ້າເບິ່ງນຳກັນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ບ່າວແພງກັບເມຍກະໄດ້ກັບມາຮອດບ່ອນທີ່ວ່າທາງຄ່ອນຂ້າງສະບາຍແລ້ວເນາະພີ່ນ້ອງ, ແຕ່ວ່າຫຍ້າມັນໂຄດຕຶບເລີຍພີ່ນ້ອງ. ແລ້ວກະບ່າວແພງກະຊິໃຫ້ເມຍເປັນຄົນຂັບລົດເນາະພີ່ນ້ອງ, ບ່າວແພງກະຊິເປັນຄົນຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງ ວ່າຄວາມສາມາດຂອງຜູ້ຍິງລາວຢູ່ໃນຊົນນະບົດເນາະ ທຽບເທົ່າກັບຜູ້ຊາຍໄດ້ເນາະພີ່ນ້ອງ. ດຽວເຮົາກະຊິໃຫ້ເມຍເປັນຄົນຂັບກັບບ້ານເລີຍພີ່ນ້ອງ. ບ່ອນນີ້ພີ່ນ້ອງ ບ່າວແພງກະຊິໃຫ້ເມຍເປັນຄົນຂັບກັບຜູ້ດຽວເນາະ ເພາະວ່າຄັນຂີ່ສອງຄົນມັນຂີ່ບໍ່ໄດ້ເນາະ ກະຊິໃຫ້ເມຍເປັນຄົນຂັບກັບ ແລະ ບ່າວແພງກະຊິຍ່າງໄປນຳຫຼັງພີ່ນ້ອງ. ເອົາເນາະພີ່ນ້ອງ ບ່າວແພງກະໄດ້ໃຫ້ເມຍເປັນຄົນຂັບລົດກັບ ເພາະວ່າຄັນເຮົາຂີ່ສອງຄົນມັນຂີ່ບໍ່ໄດ້ ເພາະວ່າລົດຂອງເຮົາມັນບໍ່ມີຄວາມແຮງພຽງພໍພີ່ນ້ອງ. ບ່ອນທີ່ວ່າທາງມັນຊັນ ກະໃຫ້ຂີ່ແຕ່ຜູ້ດຽວເນາະ ສາມາດຂີ່ໄດ້ແຕ່ຜູ້ດຽວ ຄົນໜຶ່ງຕ້ອງໄດ້ຍ່າງພີ່ນ້ອງ. ດີທີ່ມີທາງລັດພີ່ນ້ອງ ເຮົາກະໄດ້ຍ່າງລັດທາງລຸ່ມພີ້ເນາະ ເພື່ອຊິໄປຊອດຢູ່ບ່ອນທີ່ວ່າມີຈອດລົດຖ້າພີ່ນ້ອງ. ກະດ້ວຍຄວາມຫຍຸ້ງຍາກລຳບາກພີ່ນ້ອງ ເຮົາກະບໍ່ມີເງິນພຽງພໍທີ່ຈະຊື້ລົດທີ່ວ່າມີຄຸນນະພາບແຮງເນາະ ເຮົາກະຊື້ລົດທີ່ວ່າລາຄາຕ່ຳເນາະ ຄ່ອນຂ້າງຕ່ຳ ແລະກະງົບຂອງເຮົາພຽງພໍ ແຕ່ວ່າຄວາມແຮງຂອງມັນກະບໍ່ສາມາດເທົ່າທີ່ຄວນໄດ້ພີ່ນ້ອງ ເພາະວ່າເຮົາກະຢູ່ພູຢູ່ດອຍຈັ່ງຊີ້ເນາະ ບ່ອນໃດທີ່ວ່າລົດໄປໄດ້ ເຮົາກະຂີ່ໄປສອງຄົນ ບ່ອນໃດທີ່ວ່າຂີ່ບໍ່ໄດ້ເນາະ ເຮົາກະປ່ຽນກັນຍ່າງພີ່ນ້ອງ ຜູ້ໜຶ່ງ ບາງມື້ເມຍກະເປັນຄົນຍ່າງ ບາງມື້ແພງກະເປັນຄົນຍ່າງເນາະ ປ່ຽນກັນພີ່ນ້ອງ. ເວລາໄປໄຮ່ໄປສວນຈັ່ງຊີ້ກະຄ່ອນຂ້າງລຳບາກ ເພາະວ່າທາງຊ່ວງນີ້ກະແມ່ນແຕ່ຂີ້ຕົມພີ່ນ້ອງ ຝົນກະຍັງຕົກທຸກມື້ທຸກມື້ເລີຍພີ່ນ້ອງ. ເອົາເນາະພີ່ນ້ອງ ດຽວນີ້ເຮົາກະໄດ້ຂຶ້ນມາຮອດບ່ອນທີ່ວ່າເມຍຈອດລົດຖ້າແລ້ວພີ່ນ້ອງ ແຕ່ວ່າເປັນສູນບ່ອນເຂົາເຈົ້າລ້ຽງງົວ ເຮົາກະຕ້ອງໄດ້ເປີດປະຕູ ແລ້ວກະຫຼັງຈາກທີ່ເຮົາເອົາອອກຈາກນີ້ແລ້ວກະຊິໄດ້ອັດ. ອັນນີ້ກະຄືງົວຂອງຊາວບ້ານຂອງເຮົາເນາະພີ່ນ້ອງ ສາມສີ່ຕົວ. ສັງເກດເບິ່ງຟາກນັ້ນພີ່ນ້ອງ ຝົນຕົກຫາກະເຊົາມື້ກີ້ເນາະ ສັງເກດເບິ່ງມີເມກມີໝອກເນາະ ປົກຄຸມໃນຍາມແລງ ພ້ອມກັບຕາເວັນກຳລັງຊິຕົກດິນ. ດຽວເຮົາຊິກັບບ້ານກັນຕໍ່ພີ່ນ້ອງ. ເອົາເນາະພີ່ນ້ອງ ດຽວນີ້ເຮົາກະໄດ້ກ້າວຂ້າມຜ່ານຈຸດທີ່ວ່າມັນລຳບາກແລ້ວເນາະ ມາຮອດບ່ອນນີ້ກະຖືວ່າຄ່ອນຂ້າງສະບາຍເນາະ ເຮົາກະຊິພາພີ່ນ້ອງເຮົາກັບບ້ານກັບເຮືອນຢ່າງຕະຫຼອດປອດໄພພີ່ນ້ອງ. ແລ້ວກະຕອນນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ເສັ້ນພາບເສັ້ນທາງ ຈຸດນີ້ພີ່ນ້ອງ ກະຄືເສັ້ນທາງທີ່ວ່າເຮົາໄປ ມື່ອກີ້ເນາະ. ປ້າ ໂຄດລຳບາກເລີຍພີ່ນ້ອງ. ກ່ອນຊິຂຶ້ນມາຮອດຈຸດນີ້ກະຖືວ່າໜັກໜາສາຫັດ ເມື່ອຍສົມຄວນພີ່ນ້ອງ. ແລ້ວກະເຮົາກະໄດ້ຈູງລົດເນາະ ຂຶ້ນມາຮອດຈຸດນີ້ແລ້ວພີ່ນ້ອງ. ແລ້ວກະຕອນນີ້ໄປຮອດບ້ານກະຄ່ອນຂ້າງສະບາຍ. ເອົາເນາະພີ່ນ້ອງ ຕອນນີ້ເນາະ ເຮົາກະຊິໄດ້ກະກຽມກັບບ້ານກັບເຮືອນ ແລ້ວກະຊິໄດ້ອຳລາພາຈາກພີ່ນ້ອງ FC ເຮົາທາງບ້ານເນາະ. ແລ້ວກະສຸດທ້າຍກະຊິໄດ້ຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ, ບໍ່ວ່າຈະເປັນພີ່ນ້ອງຝັ່ງລາວ ຝັ່ງໄທ ແລ້ວກະພີ່ນ້ອງຝັ່ງອາເມລິກາເນາະ ທີ່ໄດ້ເຫັນຄລິບຂອງເຮົາແລ້ວ ກະຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ, ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າ ສະບາຍດີ.